ຄົນທີ່ຫຼົງທີ່ແທ້ຈິງໃຫ້ເບິ່ງຕົວເອງເດ້. ໂດຍ. ເຈົ້າເຫັນແລ້ວບໍ່ ວ່າເຂົາຫຼົງຫັ້ນນະ? ຄົນທີ່ຫຼົງແທ້ ເຈົ້າພິຈາລະນາເບິ່ງຄັກໆວ່າຫຼົງຫຍັງ ຫຼົງກັນແນ່? ຫຼົງນຳປະເພນີບໍ່ ຫຼືຫຼົງໃນຄວາມພໍໃຈ ຫຼົງໃນຄວາມບໍ່ພໍໃຈບໍ່ ຫຼົງໃນລົດ ໃນກິ່ນ ໃນສຽງບໍ່? ອັນນີ້ມັນເປັນພຽງສະພາວະ. ຖ້າເຈົ້າບໍ່ມີສະພາວະ ເຈົ້າຊິຜ່ານຈຸດຕົງນີ້ໄດ້ຈັ່ງໃດ? ສະພາວະນີ້ຄືການທົດສອບຈິດຂອງເຈົ້າ ວ່າຊິທ່ຽງແທ້ແນ່ນອນບໍ່? ຖ້າເຈົ້າຜ່ານສະພາວະໄປໄດ້ ເກີດສະຕິ ເກີດວິປັດສະນາ ແລ້ວຈະເກີດປັນຍາ. ຄົນທີ່ຫຼົງທີ່ແທ້ຈິງຫັ້ນ ຄືຄົນທີ່ເອົາສິ່ງອື່ນມາກາບໄຫວ້ ນັ້ນຄືຄົນຫຼົງ. ເຈີຫົວໂພນກໍກາບຫົວໂພນ ເຈີຜີກໍກາບຜີ ເຈີພາມກໍກາບພາມ ກາບຕົ້ນໄມ້ໃບຫຍ້າໄປ ກາບພະຍານົງພະຍານາກໄປ ນັ້ນຄືຫຼົງ. ຫຼົງທີ່ແທ້ເນາະ. ອັນນີ້ຫຼົງທີ່ແທ້ຈິງ ຫຼົງນຳປະເພນີ. ເຮັດແລ້ວງົມແລ້ວງົມເລົ່າ ງົມແລ້ວງົມເລົ່າ ງົມບໍ່ຖືກເປົ້າຈັກເທື່ອ. ອັນນີ້ອານາປານະສະຕິນີ້ ຄືບໍ່ພິສູດດ້ວຍຕົນເອງອະ ມັນຈຶ່ງຈະບໍ່ຫຼົງ ແມ່ນບໍ່? ໂດຍ. ເຈົ້າເຫັນລົມຫາຍໃຈ ເຈົ້າກໍບໍ່ຫຼົງແຫຼະ.